ຕ່ວ່າເວດນີ້ຂ້າງໜຶ່ງນີ້ 20 ດອກ. ເພິ່ນຮ້ອງຢ່າງດຽວເລີຍ ໂອກໆ. ມື້ນີ້ມາລະບົບ 8x8 ພີ່ນ້ອງ ຊຸດເກົ່ານັ້ນແຫຼະ. ວົງນີ້ ເອັຟຮອນ ດອກ 18 ທັງໝົດເລີຍ ດອກ 18 ແຕ່ວ່າເປັນວອຍ 5 ພ້ອມເດ້ພີ່ນ້ອງ. ສະບາຍດີພີ່ນ້ອງ ຢູ່ກັບສາລີອີກຄລິບໜຶ່ງ. ຕອນນີ້ສາລີຢູ່ທີ່ໝູ່ບ້ານແຫ່ງໜຶ່ງ ມາໃນຄລິບງານແຕ່ງງານກິນດອງອີກຈຸດໜຶ່ງພີ່ນ້ອງ. ນີ້ແຫຼະ ລົດທາງໜ້າຈະເປັນລົດບັນທຸກເຄື່ອງສຽງ ກຳລັງຊິເອົາເຄື່ອງສຽງລົງ ກໍຄືນີ້ໆ ດຽວກ້ອງຝັ່ງເຮືອນເຈົ້າພາບກ່ອນ ຝັ່ງນີ້ ຈະມີເຕັນ ມີອັນນັ້ນຢູ່. ດຽວຕັ້ງຕູ້ພີ່ນ້ອງ ແລ້ວກໍເກັບພາບຫຼາຍຢ່າງໃນອີກໜຶ່ງງານ ປະເພນີງານກິນດອງ. ຊິພະຍາຍາມລວບລວມພາບຢູ່ພີ່ນ້ອງເນາະ. ກິດຈະກຳມື້ນີ້ເອົາເຄື່ອງສຽງລົງ ແລ້ວກໍຊິໄດ້ຕິດຕັ້ງຕູ້ ແລ້ວກໍເກັບພາບວິຖີຊີວິດໄປນຳ ແລ້ວກໍເລື່ອງລາວໃນງານແຕ່ງ ນີ້ທີມງານ. ອີກໜຶ່ງງານກິນດອງເດີພີ່ນ້ອງເດີ ບັດນີ້ຢູ່ໃນຂັ້ນຕອນເອົາລົງຕູ້ເບດ. ຕອນນີ້ຄືໜາມັນໜາທີ່ມັນໜານີ້ກັນ ຈະບໍ່ດຽວກໍເມື່ອກີ້ ລົງຕູ້ກ່ອນ. ອັນນີ້ທີມງານເພິ່ນຊ່ອຍກັນນະ ທາງເຈົ້າບ່າວນີ້ ທາງເຈົ້າບ່າວເພິ່ນຊ່ອຍນຳ. ເດີນທາງມາແຕ່ບ້ານຈັດສັນນາພູເລັກ ແລະເຈົ້າບ່າວເພິ່ນຊ່ອຍກັນໃນເຮືອນເຈົ້າພາບຝ່າຍຍິງ ເພິ່ນຮ້ອງຢ່າງດຽວເລີຍ ໂອກໆເລີຍ. ເມົາແລ້ວ ເພິ່ນເມົາແລ້ວ ເພິ່ນເມົາແລ້ວ ເພິ່ນເຫຼົ້າຂາວເຂົ້າໄປ. ລົງຕູ້ກ່ອນພີ່ນ້ອງ ດຽວຈັ່ງຊິເກັບພາບ. ອັນນີ້ຕົ້ນກ້ວຍມາແລ້ວ ງານນີ້ກໍມີຕົ້ນກ້ວຍຄືກັນ. ຖ້າລົດຫຍັບອອກແລ້ວ ກໍໜ້າຈະຕັ້ງໜ້າເວທີແລ້ວ ຕົ້ນກ້ວຍມື້ແລງພີ່ນ້ອງ. ອີກໜຶ່ງງານນະ ກໍພອນອ້ອມຕົ້ນກ້ວຍ. ດຽວອັບເດດຟັງເຄື່ອງສຽງກ່ອນ. ເຄື່ອງສຽງນີ້ກໍຖືວ່າຕັ້ງແລ້ວແລ້ວ ມີແຕ່ຂັ້ນຕອນຊິໄດ້ຕໍ່ສາຍໄຟຕ່າງໆ ແລະເຄື່ອງປຸງ. ເຄື່ອງປຸງກໍຊິໄດ້ຕໍ່ແລ້ວ ມີແຕ່ມື້ນີ້ມາລະບົບ 8x8 ພີ່ນ້ອງ ຊຸດເກົ່ານັ້ນແຫຼະ. ວົງນີ້ ເອັຟຮອນ ດອກ 18 ທັງໝົດເລີຍ ດອກ 18 ແຕ່ວ່າເປັນວອຍ 5 ພ້ອມເດ້ພີ່ນ້ອງ. ດຽວໃຫ້ FC ໄດ້ຊົມນຳກັນ ຖ້າວ່າໄຟໂອເຄນີ້ ສຽງໜ້າຈະໜັກແໜ້ນ. ແຕ່ວ່າບັນຍາກາດໃນງານນີ້ ພະຍາຍາມລວບລວມພາບພີ່ນ້ອງ ຫຼາຍຢ່າງນະ ສິ່ງທີ່ເກີດຂຶ້ນ ເຂົາກິນງົວກິນຄວາຍກັນພີ່ນ້ອງ ຮີດຄອງປະເພນີ. ທາງເຈົ້າບ່າວນີ້ຈັດສັນນາພູເລັກ ທາງເຂດບ້ານສາລີພີ່ນ້ອງ. ເຈົ້າສາວ ຈຸດນີ້ຄືບ້ານມັນຈີ ເມືອງເຊໂປນ ແຂວງສະຫວັນນະເຂດ ໃນຈຸດງານແຕ່ງໃນຄລິບນີ້ພີ່ນ້ອງເນາະ. ທາງເຄື່ອງປຸງສາລີຕໍ່ສາຍຟົງສາຍໄຟ ສາຍສັນຍານຕ່າງໆ ແລ້ວຊິໄດ້ເຊັກສຽງ ດຽວຊິປ່ອຍໄຟ ປ່ອຍສັນຍານສຽງເຂົ້າມາພີ່ນ້ອງເນາະ. ມື້ນີ້ອີກໜຶ່ງຄລິບ ເຮືອນຄົວພີ່ນ້ອງ. ບັດນີ້ຝັ່ງນີ້ນີ້ມີການທຳອາຫານຫຼາຍງານນະ ສາລີເຫັນເຂົາຂຸດເຕົາໄຟ. ອັນນີ້ເຂົາທຳອາຫານໃນຂ້າງໃນ ສະຖານທີ່ທາງໜ້ານະພີ່ນ້ອງ ໃນຮົ້ວສວນ ເຂົາທຳອາຫານ. ແລ້ວກະທາງນອກຟັງເຄື່ອງສຽງນີ້ ພວກເຮົາຕໍ່ແລ້ວແລ້ວ ແລ້ວກະຊິໄດ້ເບິ່ງເກັບພາບຈຸດອື່ນໄປນຳ. ສັງເກດໃນຖ້ວຍໝໍ້ນີ້ເຕັມອາຍະເລີຍ. ແຂກຄົນມາຮ່ວມໃນງານມື້ແລງກໍຈະໄດ້ກິນເຂົ້າ ແລະອາຫານທີ່ເຈົ້າພາບຝ່າຍຍິງເພິ່ນກຽມຫຼາຍໆຢ່າງ ເພື່ອຊິໄດ້ເກີດຂຶ້ນງານນີ້ບໍ່ແມ່ນງ່າຍເດ້ພີ່ນ້ອງ. ຜູ້ຄົນອ້າຍນ້ອງໃນໝູ່ບ້ານ ຜູ້ຍິງຜູ້ຊາຍຊ່ອຍກັນເຮັດ. ອັນນີ້ເຂົາຂຸດ ຈະປູກຕົ້ນກ້ວຍມື້ແລງນັ້ນແຫຼະ. ກະແຕສະຫງ່າຍເກີນນີ້ ເຂົາຂຸດມື້ແລງ. ມື້ແລງປູກຕົ້ນກ້ວຍ ຊິໄດ້ເຫັນເຈົ້າສາວເຈົ້າບ່າວອອກພອນໜ້າເວທີ ແບບອ້ອມຕົ້ນກ້ວຍພອນນະພີ່ນ້ອງ. ກໍເປັນອີກໜຶ່ງປະເພນີທີ່ມີຄວາມເປັນດັ້ງເດີມຂອງໝູ່ບ້ານ ຫຼາຍໆໝູ່ບ້ານນະ ສາລີເຄີຍເຫັນ. ດຽວພາມາເບິ່ງທາງຫຼັງກ່ອນ ພວກເຮົາຕໍ່ເຄື່ອງປຸງນີ້ ສາຍສັນຍານສຽງກາງ ສຽງເບສກໍຕໍ່ໄປແລ້ວເດ້. ການຕໍ່ການຂວງນີ້ຖືວ່າແບບນີ້ ພີ່ນ້ອງເນາະ ຊິໄດ້ເຫັນ ແລະເກັບພາບຕໍ່ເນື່ອງບາດນີ້. ອີກໜຶ່ງງານປະເພນີ ງານກິນດອງບ້ານມັນຈີ ຢ້ຳຕະຫຼອດໃຫ້ FC ເຂົ້າໃຈນະ ຫ່າງຈາກຕົວເມືອງນີ້ຫຼາຍກິໂລຢູ່. ທັງໂຕະທັງເຕັນໃຫ້ເພິ່ນຍ້າຍໄດ້ ເມື່ອກີ້ນີ້ຍ້າຍສະຖານທີ່ນັ່ງເໝາະໆ. ຜູ້ຄົນນ້ອງໆເດັກນ້ອຍເລີ່ມມາຫຼາຍແລ້ວງານນີ້ ດຽວຮວມຕົວຫຼາຍກວ່ານີ້ກໍຊ່ວງກາງຄືນພຸ້ນແຫຼະພີ່ນ້ອງ. ອັນນີ້ຈັດໂຕະຈັດຕັ່ງລະບຽບໃຫ້ສວຍງາມ ໃຫ້ມີສີສັນໃນງານ ກໍຄືຫຼາຍໆຢ່າງອົງປະກອບໃນງານ ງານນີ້ພີ່ນ້ອງເນາະ. ຊົນເຜົ່າບຣູທັງສອງ ເຈົ້າສາວ ແລະ ເຈົ້າບ່າວພີ່ນ້ອງ. ດຽວຊິເກັບພາບຫຼາຍໆຢ່າງໄປນຳເດີພີ່ນ້ອງເດີ. ງານນີ້ ເອົ້າ ຕົ້ນກ້ວຍບາດນີ້ປູກແລ້ວ ນີ້ປູກແລ້ວຕົ້ນກ້ວຍ. ປູກແບບນີ້ລະ ມື້ແລງກໍຈະອ້ອມຕົ້ນນີ້ລະ. ແຕ່ວ່າບາງງານນີ້ໝຸ່ນເລີຍ ເຂົາຕຳເລີຍເດ້ຕົ້ນກ້ວຍນີ້. ເອົາ ລະວັງ ລະວັງບາດນີ້ ຕົ້ນໃຫຍ່. ເອົາ ໄດ້ເກັບພາບຕໍ່ເນື່ອງເດີພີ່ນ້ອງເດີ ງານນີ້. ຊິໄດ້ເຫັນເຈົ້າສາວເຈົ້າບ່າວອອກຟ້ອນນຳຊ່ວງກາງຄືນ ມື້ແລງມື້ອື່ນນີ້ສົ່ງເຈົ້າສາວໄປທີ່ບ້ານຈັດສັນນ້ຳພຸເຫຼັກ. ຕະລີທາງນີ້ເຂົາເອົາເຄື່ອງມາຂາຍ. ມັນຫ່າງກັນບໍ່ຫຼາຍຈາກບ່ອນງານນະ ງານຢູ່ທາງພຸ້ນ ເຂົາເອົາເຄື່ອງມາວາງຂາຍຢູ່ຈຸດນີ້. ກໍຖືວ່າອີກໜຶ່ງງານທີ່ມີການຂາຍເຄື່ອງໃນແບບນີ້ເລີຍ ລົດອີຕອກອີແຕນ ກໍຈະໄດ້ວາງຂາຍຮອດຊ່ວງກາງຄືນພຸ້ນແຫຼະ. ແຕ່ວ່າເກັບພາບຫຼາຍຂັ້ນຕອນພີ່ນ້ອງ. ຊ່ວງກາງຄືນນີ້ຄົນໜ້າຈະມາຫຼາຍ ແລ້ວກໍເຄື່ອງຂອງທີ່ເຂົາເອົາມາຂາຍນີ້ໜ້າຈະມາຫຼາຍກວ່ານີ້ອີກ. ອັນນີ້ຈັດໂຕະຈັດເຕັນຢູ່ ໂຕະຕັ່ງ. ເອົາ ດຽວຖ່າຍທຳຕໍ່ເນື່ອງເນາະພີ່ນ້ອງເນາະ ງານນີ້. ອ້າວ ບາດນີ້ພີ່ນ້ອງເພິ່ນ ໜ້າເວທີ ເພິ່ນຂຸດເວທີນະພີ່ນ້ອງ ເອົາຈົກເອົານັ້ນແປງເວທີ ເຂົາຟ້ອນມື້ແລງໃຫ້ດິນມັນພຽງເດ້. ສ່ວນທາງນັ້ນກໍນ້ອງໆເພິ່ນປະດັບປະດາໜ້າເວທີ ໝູ່ເພື່ອນຂອງເຈົ້າສາວ. ນີ້ແຫຼະເຈົ້າສາວຜູ້ນີ້ແຫຼະ ທາງໜ້ານີ້ແຫຼະ. ທາງນີ້ກໍຂຸດຢູ່ ຂຸດໃຫ້ມັນພຽງ ເຂົາຟ້ອນມື້ແລງກໍຈະໄດ້ເຕັ້ນແບບສວຍງາມນະພີ່ນ້ອງ. ເຂົາເລີ່ມຕົກແຕ່ງປະດັບປະດາໜ້າເວທີ ກໍຄືໝາກປົງນີ້ແຫຼະ ໃຫ້ມີສີສັນໃຫ້ສວຍງາມພີ່ນ້ອງ ໃນງານນະ ປະດັບປະດາ. ສ່ວນຫຼາຍມື້ອື່ນເຊົ້ານີ້ໝຸ່ນໝົດເລີຍ ກໍຄືແຕກໝົດ. ອັນນີ້ນະ ໂຕເຂົາຕົກແຕ່ງອັນນີ້. ເອົາ ເຂົາຊ່ອຍກັນເຮັດ ຫຼາຍຜູ້ຫຼາຍຄົນກໍຊ່ອຍກັນເຮັດ. ມີຄວາມເປັນດັ້ງເດີມພິເສດໃນງານພິທີປະເພນີໃນງານນີ້ພີ່ນ້ອງເນາະ. ຕອນນີ້ເປີດເຄື່ອງປຸງແລ້ວ ເປີດພາວເວີຕ່າງໆ ພີ່ນ້ອງ. ຊິໄດ້ເຊັກສຽງນະ ສາລີຖ່າຍທຳບາງຊັອດບາງຊ່ວງ ການເປີດເພງນະ ມັນຈະແຊກຊ້ອນກັບສຽງລິຂະສິດພີ່ນ້ອງ. ພໍເຫັນຂັ້ນຕອນຫຼັກການການເປີດກໍຄືນີ້ລະ. ຫຼັງຈາກທີ່ທຳພິທີຕ່າງໆ ທາງນັ້ນຕົກແຕ່ງໜ້າເວທີ ເຄື່ອງສຽງເຄື່ອງປຸງນີ້ຕໍ່ແລ້ວໆ ບາດນີ້ ເອົາ ຊິໄດ້ປ່ອຍ. ເວລາຕອນນີ້ 4-5 ໂມງແລ້ວ. ນີ້ສຽງເຂົ້າມາແລ້ວບາດນີ້. ສາລີກໍຊື້ກິນຄືກັນນີ້ ໄມ້ໜຶ່ງນີ້ ເຂົາມາຊື້ຫຼາຍຄົນນະ ສັງເກດນີ້ ເຕັມໝົດເລີຍ. ອາກາຊິໄດ້ຈັກຮອບນີ້ເນາະ. ງາມໆ ວ່າຊັ້ນເນາະ. ຈັດຮອບ ຕອນນີ້ຮອບປະຖົມມະເລີດ. ໂອ້ ຍັງຫຼາຍຄົນຢູ່ເດ້ ຍັງ 10 ຄົນວ່າຊັ້ນເນາະ. ນີ້. ຂໍຂອບໃຈ ແລະ ຂໍສຽງຕົບມືດັງເປັນກຳລັງໃຈໃຫ້ກັບທາງຄູ່ສາວລົດໄຟແດ່ເດີ ເດີ. ທ່ານໃດຕົບມືໃນຮອບສິລິມົງຄົນນີ້. ອັນສອງສາມສີ່ ເຈົ້າ. ໂອ້ຍ ເຂົາໂຊກກໍໄດ້ເບິດປີ ບໍ່ໄດ້ເວົ້າປີນີ້. ໄວ້ຖະໜອມຫົວເກີດເຫດ ກຳສິກຳຈອກ ຍາມຊິປ່ຽນແປງຕະຫຼອດການ ພີ່ນ້ອງເອີຍ. ເປັນໄງທ່ານສະເໜ່ເຮົານີ້ ແນວໃດກະຢ່າເພິ່ນວ່າເດີ ຮັກແພງອຸ້ມຊູມາຕະຫຼອດ ເພິ່ນວ່າເດີ ເຊີນໆໂລດເດີ ເພິ່ນວ່າເດີ. ຈັກໜ້ອຍເພິ່ນວ່າມ່ວນຊື່ນ ຊິໄດ້ຜູກຄໍຕໍ່ແຂນກ່ອນວ່າຊັ້ນເນາະ. ເວລາມັນກະ 8 ໂມງຫຍັງແລ້ວພີ່ນ້ອງເອີຍເນາະ. ວັນນີ້ຂໍຮຽນເຊີນເດີ ແຂກຜູ້ມີກຽດ ເຂົາເອົາເຄື່ອງມາຂາຍຕອນກາງຄືນ ເຕັມເລີຍໃນຮ້ານຂາຍເຄື່ອງ. ເຊີນທາງອຳນາດການປົກຄອງບ້ານເນາະ ຢູ່ໝ່ອງໃດແຕ່ໃດເນາະ ຖ້າຍົກຈອກເຫຼົ້າຈອກເບຍແລ້ວ ຕົກກັບປອດທີ່ທາງກະຊວງ. ຝັ່ງນີ້ກໍຮ້ານຂາຍເຄື່ອງ ເຂົາວາງຂາຍແບບນີ້ເລີຍ ບັດນີ້ເຕັມເລີຍ. ຄຶກຄື້ນນະ ຄົນມາຊື້ຫຼາຍນະບັດນີ້ ປີ້ງຈາມ. ເຂົາເອົາເຄື່ອງມາຂາຍ ເຂົາວາງຂາຍກັນແບບນີ້ເລີຍເດ້. ຫຼາຍໆຮ້ານນະ ສ່ວນຫຼາຍເຂົາຂາຍໃນລົດແບບນີ້ເລີຍ. ອ້າວ ບັດນີ້ທຸກຄົນສະບາຍດີຕອນເຊົ້າ. ມື້ນີ້ເປັນມື້ທີສອງເດີພີ່ນ້ອງເດີ. ສາລີຖ່າຍມື້ຄືນກໍເຈົ້າສາວເຈົ້າບ່າວອອກພອນ. ອັນນີ້ທາງເຄື່ອງສຽງມອດໜ້ອຍໜຶ່ງ. ພວກເຮົາມອດພັກເບຣກໜ້ອຍໜຶ່ງເດີ. ບໍ່ໄດ້ມອດດົນດອກ ແຕ່ວ່າຢາກໃຫ້ FC ເບິ່ງຕອນເຊົ້ານີ້ເຂົາກຽມທຳອາຫານກ່ອນຊິສົ່ງເຈົ້າສາວນີ້. ມື້ທີສອງນີ້ວຽກຍັງມີອີກຫຼາຍຢ່າງເດີພີ່ນ້ອງ. ຜູກແຂນ ຜູກແຂນແລ້ວກໍສົ່ງເຈົ້າສາວໄປທີ່ບ້ານເຈົ້າບ່າວ. ນີ້ເຂົາທຳອາຫານໃນຈຸດນີ້ ໃນຫຼັງລົດກະບະຄໍຍາວນີ້ ອີຕອກອີເຕັນນີ້. ນີ້ເຂົາດັງໄຟເລີ່ມທຳອາຫານແລ້ວເດີຕອນເຊົ້ານີ້. ເຂົາຕົ້ມນ້ຳຕົວນີ້. ດຽວຊິເກັບພາບຫຼາຍຢ່າງພີ່ນ້ອງ. ຂັ້ນຕອນຜູກແຂນນີ້ຕ້ອງມີພິທີຫຼາຍໆຢ່າງເດ້ ແລະ ຫຼັກໆເລີຍສາລີຢາກເກັບພາບທາງບ້ານເຈົ້າບ່າວ ຈັດສັນນາພູເລັກ ເຂດບ້ານສາລີ ຫ່າງກັນບໍ່ຫຼາຍສຳລັບບ້ານເຈົ້າບ່າວ. ສາລີຊິເກັບພາບທາງພຸ້ນ ວ່າເຂົາດຳເນີນການແບບໃດ ເຂົາທຳພິທີແບບໃດແດ່ພີ່ນ້ອງ. ແຕ່ວ່ານີ້ຄືຕອນເຊົ້າເຮືອນເຈົ້າສາວ ຟັງເຄື່ອງສຽງຕົວນີ້. ເອົາ ທຸກຄົນ ຕອນນີ້ສາລີຢູ່ທີ່ເຊໂປນ ໃຈກາງຕະຫຼາດເຊໂປນ ພາ FC ໄປເບິ່ງງານບຸນ ພາໄປເບິ່ງວົງເຄື່ອງສຽງກ່ອນ. ສາວແປງນີ້ເປັນວົງດັງວົງໜຶ່ງໃນລາວນີ້ລະພີ່ນ້ອງ. ແຕ່ວ່າມື້ນີ້ສາລີຊິເກັບພາບບັນຍາກາດໃນງານ ດຽວຊິເກັບພາບຖ້າຖ່າຍທຳໄດ້ພີ່ນ້ອງເນາະ ຖ້າບໍ່ມີສຽງເພງ. ໂອ້ ເປັນງານໃຫຍ່ງານໜຶ່ງພີ່ນ້ອງ. ມັນຈະມີສຽງເພງແຊກຊ້ອນເຂົ້າມາ ບໍ່ຮູ້ຈະຖ່າຍທຳໄດ້ຫຼືບໍ່ນີ້. ຕູ້ເຂົາຕັ້ງແລ້ວແລ້ວທາງໜ້າພິທີ ວັດເທັກ. ໂອ້ຍ ພີ່ນ້ອງ ແບດຂອງເພິ່ນນີ້ ມັນຈະມີສຽງເພງຢູ່ພີ່ນ້ອງ. ບໍ່ຮູ້ສາລີນີ້ຊິໂດນລິຂະສິດບໍ່ ເພາະວ່າມັນຈະມີການເປີດເພງຢູ່ທາງນັ້ນ. ແຕ່ວ່າວົງເຄື່ອງສຽງນີ້ເພິ່ນເລີ່ມຕົກແຕ່ງ ກໍຄືເພິ່ນເລີ່ມຂຶ້ນສຽງກາງ ແຕ່ວ່າຕົວເບສນີ້ເພິ່ນຕັ້ງແລ້ວພີ່ນ້ອງ. ເດີນສາຍຟົງສາຍໄຟຕ່າງໆ ສາລີບໍ່ໄດ້ເຂົ້າຖ່າຍຈົນເກີນໄປ ມັນອາດຈະເປັນການລົບກວນເຂົາເຮັດວຽກພີ່ນ້ອງ. ສາລີກໍຖາມເຈົ້າຂອງເພິ່ນຢູ່ເມື່ອກີ້ ເຂົາເຮັດວຽກຫຼາຍຢ່າງ. ເອົາຂຶ້ນປ້າຍຂຶ້ນອັນນະ ຫຼາຍໆຢ່າງນະ ໂດຍສະເພາະສຽງກາງນີ້ ໜຶ່ງ ສອງ ຫົກ ໂອ້ຍ ນັບບໍ່ທັນເລີຍພີ່ນ້ອງ ມັນຫຼາຍໜ່ວຍຕິດໆກັນນະ. ແຕ່ວ່າເບສນີ້ຂ້າງໜຶ່ງນີ້ 20 ດອກ 20 ດອກ 20 ດອກ ອາເທັກ. ສາລີອອກຈາກງານແຕ່ງແລ້ວມາຕໍ່ໃນຈຸດນີ້ ເພາະວ່າຢູ່ງານແຕ່ງມັນຖ່າຍໄດ້ປະມານນັ້ນພີ່ນ້ອງ. ສາລີຕ້ອງລີບມາຖ່າຍໃນຈຸດນີ້ອີກ ເພາະວ່າຢູ່ນີ້ກໍມີງານເຄື່ອງສຽງ ແຕ່ວ່າຈະມີການ ຂຶ້ນໂຄງເຫຼັກຕ່າງໆນີ້ ເອົາຂຶ້ນຫຼັງຄານະ ບັດນີ້ເຂົາດຶງຂຶ້ນຫຼັງຄາ. ຖ່າຍທຳໄດ້ປະມານນັ້ນທຸກຄົນ ມີການເປີດເພງ ມັນຍາກຕໍ່ການຖ່າຍ. ທີແລກຊິວ່າຊິໄປເກັບພາບໃນລະບົບເຄື່ອງສຽງ ແຕ່ວ່າມັນຖ່າຍທຳຍາກພີ່ນ້ອງ ມີການເປີດເພງບໍ່ຢຸດ ແລ້ວກໍເລີຍ ສາລີກໍຢ້ານລິຂະສິດຫັ້ນແຫຼະພີ່ນ້ອງ ກໍເລີຍເອົາປະມານນັ້ນກ່ອນ ໃນຊ່ວງທ້າຍຄລິບ ຫຼັງຈາກທີ່ອອກຈາກງານແຕ່ງຢູ່ທີ່ເມືອງເຊໂປນ ຕອນນີ້ສາລີຢູ່ພີ່ນ້ອງ. ເອົາ ດຽວເກັບພາບບັນຍາກາດເລັກນ້ອຍໃນເຂດເສັ້ນທາງ ຊ່ວງທ້າຍຄລິບທຸກຄົນ.